ຕົວນີ້ກະຕົວໜຶ່ງມາໄກໆເຮົາເນາະ ໃສ່ຍິງເອົາລູກກົບນ້ອຍຕົວນີ້ ມັນກໍຈະເພາະຊີວິດ. ອັນນີ້ເຮົາຍິງນະຊີວິດ. ຕົວນີ້ໜູປຸກຖືຄ່ອນຂ້າງໃຫຍ່ ໃສ່ກັບພໍດີ ຖືກັບໃຫຍ່ແລ້ວມັນກະ ສະບາຍດີ ຢູ່ກັບຂ້າພະເຈົ້າຄົນຈົນສະຕູດິໂອ. ຄລິບນີ້ຂ້າພະເຈົ້າຈະໄປຍິງກະຮອກ ແລ້ວກະຍິງໜູພ້ອມເນາະ. ເຮົາຈະຖ້າຍິງໜູພ້ອມ ແລ້ວກະໃສ່ກັບພ້ອມ. ເປັນຈັ່ງໃດ ຄລິບນີ້ເຮົາຈະໄປເບິ່ງນຳກັນນະ. ຕອນນີ້ກະຕົວໜຶ່ງມາໄກໆເຮົາເນາະ ໃສ່ຍິງເອົາລູກກົບນ້ອຍຕົວນີ້ ມັນກໍຈະເພາະຊີວິດ. ອັນນີ້ເຮົາຍິງໜາເອົາຂີ້ເນາະ. ມັນມາໃກ້ຊຸມເຮົາດີກວ່າ. ອີກຕົວໜຶ່ງຖືກກັບຊິລົງນີ້. ອັນນີ້ກໍໜູປຸກ. ນີ້ເຮົາຍິງເນາະ ຕົວນີ້ຖືກກັບ. ຕົວນີ້ມາກິນມັນເຮົາ. ອັນນີ້ໜູປຸກນ້ອຍອັນນີ້. ຮຽບຮ້ອຍ ປິດຊີວິດ. ຕົວນີ້ໜູປຸກຖືຄ່ອນຂ້າງໃຫຍ່ ໃສ່ກັບພໍດີ ຖືກັບໃຫຍ່ແລ້ວມັນກະຕາຍລະ. ສະມາກາງໄວ້ອີກ. ສະພາບການໃສ່ກັບກໍພໍປະມານນີ້ເນາະ ເຫັນແຕ່ມັນ ແຕ່ວ່າອັນນີ້ຍັງເຫັນກັບໜ້ອຍໜຶ່ງ. ເຮົາຈະເອົາມັນມາໃສ່ອີກ. ໂອ້ ໜູປຸກບັກໃຫຍ່ເວີຍ. ໂອເຄ ຕົວນີ້ມັນວ່າປ່ຽນອີກເນາະ ປ່ຽນ ເຮົາເອົາໜູອອກ ແລ້ວເອົາກາງໄວ້ອີກ. ຕົວນີ້ຖືວ່າໃຫຍ່ສົມຄວນ. ພໍປະມານນີ້. ເຮົາຈະຖ້າໜູມາກິນມັນເຮົານີ້ ເຮົາຈະຍິງເນາະ. ແຕ່ວ່າເຮົາຖ້າກັບເລີຍ ຖ້າຍິງກັບຫຼັງນັ້ນ ເຮົາກໍຊິອອກເບິ່ງ. ເມື່ອກີ້ເຂົາມາໃກ້ໆ ຂ້ອຍຈະສັ່ນນີ້ ແຕ່ບໍ່ທັນ ມາອອກໜີອອກຖືກກັບກ່ອນ ກະດີຄືກັນ. ໂຕໜຶ່ງຍິງເອົາຮູນີ້ ໂຕນີ້ ໂຕນີ້ເນາະ ຍິງເຫັນກົ້ນມາຢູ່ນີ້ເນາະ ຂ້ອຍກໍຍິງແຍ່ອອກໄປ ພໍດີກັບກ່ອນລະ ຖືກໂຕໃຫຍ່ເລີຍ. ຈະຖ້າຍິງອີກ. ຕອນນີ້ຍິນສຽງກັບຫຼັງອີກແລ້ວ. ເຮົາຈະໄປຈອບເບິ່ງວ່າແມ່ນຫຼັງໃດ. ໂອ້ ຫຼັງນີ້ ຫຼັງນີ້ ແລ້ວລະ ຫຼັງນີ້ ຫຼັງນີ້ ຮຽບຮ້ອຍ. ນີ້ ໃສ່ກັບພ້ອມ ຮຽບຮ້ອຍ. ອັນນີ້ນ້ອຍໆ ນີ້ ໂອ້ ບໍ່ໃຫຍ່ສ່ຳໃດ. ອັນນີ້ນ້ອຍໆ ນີ້ ເຮົາຈະກາງໄວ້ອີກ. ຕອນນີ້ກໍຖືວ່າໄດ້ອີກ ໂຕນີ້ໂຕນ້ອຍ ໂຕນີ້ ໂຕນີ້ໂຕນ້ອຍ. ສະພາບການ ໂຕນີ້ຍິງໄດ້ ໂຕນີ້ມີຮອຍເລືອດ ສາມໂຕນີ້ຖືກກັບ. ເຮົາຈະລໍຖ້າອີກ ຖ້າຍິງໜູເລີຍ. ໜູຫວາຍຍັງບໍ່ມາ ມີໜູຫວາຍແຕ່ມັນຍັງບໍ່ມາ. ຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ແຕ່ຢູ່ກະຮອກຍາມກັບກໍໄດ້ໜ້ອຍໜຶ່ງ ກະຮອກບໍ່ຫຼາຍກະຮອກເລີຍ ມັນຂາດເຂີນຢູ່. ເປັນຈັ່ງໃດກໍຝາກຕິດຕາມຄລິບຕໍ່ໄປ. ຢ່າລືມຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປ. ຂໍຂອບໃຈຈາກໃຈຄົນຈົນ.